ຕົວນີ້ບາງຄົນຊື້ເຄື່ອງໄປບໍ່ຮູ້ວິທີໃຊ້ເນາະ. ຕົວນີ້ນີ້ເຮົາປັບໃສ່ 90 ກໍໄດ້ ຫຼືວ່າ 80 ກໍໄດ້ເນາະ. ຕົວນີ້ຈະເປັນຕົວວອມທາງລຸ່ມເນາະ, ຕົວວອມທາງລຸ່ມນີ້ ຕົວດ້ານນີ້ເນາະ. ຕົວນີ້ຈະເປັນວອມເທິງເນາະ, ມັນວອມໄດ້ທັງເທິງທັງລຸ່ມ. ນີ້ຂ້ອຍຕັ້ງຢູ່ທີ່ 80 ເນາະ, ທາງເທິງ 60 ກໍໄດ້ ຫຼືວ່າຊິເອົາທາງເທິງເພີ່ມຂຶ້ນອີກກໍໄດ້ເນາະ. ອັນນີ້ສາມາດຕັ້ງໄດ້ເນາະ, ເຊັດ ກົດເຊັດນີ້ໄດ້ເນາະ. ນີ້ ກົດເຊັດນີ້ ແລ້ວກໍຕັ້ງນີ້ເນາະ. ຕົວນີ້ຊິຕັ້ງຝັ່ງນີ້ ກໍກົດເຊັດນີ້ເນາະ. ໂອເຄ ສາມາດຕັ້ງເພີ່ມຂຶ້ນໄດ້ປະມານສັກ 80 90 ໄດ້ເນາະ, ປະມານນີ້ ພໍດີອຸ່ນໆເນາະ ໃນສ່ວນນີ້. ແລະໃນສ່ວນຂອງໄອໂຟນເນາະ, ຖ້າເປັນຈໍເດີມໆ ເຮົາຢາກແກະຈໍເດີມໆແບບນີ້ເນາະ, ເຮົາກໍເອົາຕົວໜຶ່ງອອກເນາະ ເພາະວ່າມັນຕ້ອງມີໝ່ອງວາງກ້ອງຈັ່ງຊີ້ເນາະ ເນາະ. ໂອເຄ ຈາກນັ້ນເຮົາກະຊ້າຍຂວາເນາະ, ກໍຄືຕູດອັນນັ້ນເຂົ້າມາເນາະ ນີ້ເນາະ, ກົດຂວາກໍຈະຕູດເຂົ້າມາເນາະ. ບໍ່ຕ້ອງຕູດເຂົ້າມາຫຼາຍ ເພາະມັນຍຶດຢູ່ແລ້ວເນາະ. ຖ້າຕູດເຂົ້າມາຫຼາຍນີ້ ມັນຈະຕູດບໍ່ອອກເນາະ, ບາງໂຕມັນອາດຈະລັອກນີ້ ອາດຈະໄດ້ຫັນໃນສ່ວນສີ່ນັອດນີ້ອອກ ແລ້ວກະໃຫ້ມັນຕູດໄດ້ເນາະ. ປະມານນີ້ ເຮັດໃຫ້ມັນເຄິ່ງໆເນາະ. ໂອເຄ ຫຼັງຈາກນີ້ເນາະ ເອົານີ້ມາວອມ, ພະຍາຍາມຖອຍໆຕົວນີ້ອອກມາເນາະ, ພະຍາຍາມຖອຍຕົວນີ້ອອກມາ ປະມານວ່າໃຫ້ມັນສຸດໆເລີຍແຫຼະເນາະ. ເພາະວ່າຖ້າເຮົາບໍ່ຖອຍອັນນີ້ອອກມາເນີ້ຍເນາະ, ຖ້າບໍ່ຖອຍອັນນີ້ອອກມານີ້ ມັນອາດຈະໄປດຶງຈໍ ຖ້າເປັນຈໍທຽມເນາະ ອາດຈະແຕກໄດ້. ເອົາຖອຍໆອັນນີ້ອອກມາ, ຖອຍໆອັນນີ້ອອກມາໜ້ອຍໜຶ່ງເນາະ, ຖອຍອັນນີ້ອອກມາໜ້ອຍໜຶ່ງ. ໂອເຄເນາະ ປະມານນີ້. ອັນນີ້ມັນກຳລັງວອມຢູ່ເນາະ, ວອມທັງລຸ່ມທັງເທິງເນາະ. ອັນນີ້ຈະອຸ່ນໆ ເອົາມືຈັບໄດ້ເນາະ ປະມານນີ້. ປຸ່ມນີ້ຈະເປັນປຸ່ມດູດເນາະ, ຕົວດູດ. ຕົວນີ້ໝາຍອອກກ່ອນເນາະ, ໝາຍອອກກ່ອນ, ໝາຍອອກ. ມັນກະ ຖ້າເຮົາແນມເບິ່ງຂອບມັນ ມັນກະຈະຕົງເນາະ. ພະຍາຍາມດຶງອັນນີ້ອອກມາສົ້ນໆເນາະ, ພະຍາຍາມດຶງອັນນີ້ອອກມາໃຫ້ມັນສົ້ນໄດ້ສຸດເນາະ ປະມານນີ້. ເຮົາກໍຕ້ອງເບິ່ງວ່າຖ້າຊິມຢູ່ເບື້ອງໃດເນາະ, ຖ້າຊິມຢູ່ເບື້ອງນີ້ ສະແດງວ່າແຜ່ມັນຢູ່ເບື້ອງນີ້. ພະຍາຍາມດູດເນາະ, ພະຍາຍາມເຊື່ອນມາທາງນີ້ໜ້ອຍໜຶ່ງ ເຫັນບໍ່? ສັງເກດເບິ່ງ ມັນຈະຂຶ້ນມາລັກສະນະນີ້. ໂອເຄ ສາມາດກົດດູດໄດ້ເລີຍເນາະ ເນາະ ມັນກໍຈະດູດໃຫ້ເຮົານີ້ເນາະ. ໂອເຄ ຫຼັງຈາກນັ້ນເຮົາຕ້ອງມີນ້ຳຢາເນາະ, ເອົານ້ຳຢາແກະຈໍໄປ ໄປໃສ່ໂລດເນາະ. ເຮົາຕ້ອງໃສ່ນ້ຳຢາໄປກ່ອນເນາະ, ໃຫ້ມັນຊຶມເຂົ້າໄປກ່ອນ ຊຶມເຂົ້າໄປກ່ອນ. ໃສ່ໂລດເນາະ, ນ້ຳມັນບໍ່ເຂົ້າດອກ ພວກຈໍໂອເລັດພວກນີ້ເນາະ, ໃສ່ເຂົ້າໄປ ຄ່ອຍໆໃສ່ເຂົ້າໄປ ໃສ່ເຂົ້າໄປໂລດເນາະ. ໂອເຄ ຫຼັງຈາກນັ້ນຢ່າລືມເນາະ, ຢ່າລືມຫັນນັອດໄດ໋ເນາະ, ບາງຄົນລືມຫັນນັອດມາຫັນເນາະ ມັນແຕກໄດ້ເນາະ. ບາດນີ້ເຮົາຄ່ອຍໆໝູນເນາະ, ຄ່ອຍໆໝູນເປັນໄລຍະເນາະ. ຖ້າມັນຕຶງມືແລ້ວກໍຢຸດໆເນາະ, ບໍ່ແມ່ນເຮົາຊິຫັນຢ່າງດຽວເນາະ, ບໍ່ແມ່ນກ້າມໃຫຍ່ຫັນຢ່າງດຽວ ຈໍແຕກໄດ້ເນາະ. ໂອເຄ ຄ່ອຍໆໝູນເນາະ, ຄ່ອຍໆໝູນ ໝູນມັນຕຶງມື ມັນຕຶງມືແລ້ວຢຸດເນາະ, ເອົານ້ຳໃສ່. ຕຶງມືແລ້ວຢຸດເນາະ, ຫັນເຂົ້າໄປ ຫັນເປັນບາດເປັນບາດເນາະ, ແລ້ວກໍນ້ຳໃສ່ເນາະ. ຄ່ອຍໆຫັນເປັນຈັງຫວະເນາະ, ຫັນແລ້ວຄ່ອຍໆເອົານ້ຳໃສ່ເນາະ. ຕົວນີ້ເປັນນ້ຳຢາສະເພາະເນາະ, ແກະຈໍແກະແບັດ. ຄ່ອຍໆຫັນເນາະ, ບໍ່ແມ່ນຫັນຢ່າງດຽວເນາະ, ຊິໃຫ້ມັນຂຶ້ນປຸດບາດດຽວມັນບໍ່ຂຶ້ນໃດເນາະ, ຕ້ອງມີຈັງຫວະຂອງມັນ. ຄ່ອຍໆ ຕົວນີ້ເປັນຈໍເດີມເດີ ຕົວນີ້ຂ້ອຍເອົາມາແກະນີ້, ຂ້ອຍເອົາໜ່ວຍໃໝ່ໆເດີມໆເລີຍເນາະ ມາແກະໃຫ້ເບິ່ງ. ຄ່ອຍໆເນາະ, ເວລາເຮົາມືຂົ່ມ ເຮົາກໍຈະເຫັນມັນຂຶ້ນເນາະ ບໍລິເວນນີ້ ເຫັນບໍ່? ເຫັນບໍ່? ອັນນີ້ເປັນຈໍເດີມເດີ ເອົານ້ຳຢາໃສ່ ນ້ຳຢາໃສ່ເນາະ ຄ່ອຍໆ ເນີ້ຍ ເຫັນບໍ່? ສັງເກດເບິ່ງ ມັນເງີຂຶ້ນແລ້ວ ເຫັນບໍ່? ອັນນີ້ຈໍເດີມໆເດີ ເນີ້ຍ ເອົານ້ຳຢາໃສ່ໂລດເນາະ ເຫັນບໍ່? ໂອເຄ ເນີ້ຍ ເຫັນບໍ່? ມັນກໍຈະຂຶ້ນລະ ເນີ້ຍ ເຫັນບໍ່? ເຮົາເອົາເລັບມືເຮົາເຂົ້າໄດ້ລະ ຖ້າມັນຂຶ້ນແບບນີ້ມັນກະບໍ່ຍາກແລ້ວເນາະ ບາດນີ້ ເນີ້ຍ ເຫັນບໍ່? ຄ່ອຍໆຫັນໜ້ອຍໜຶ່ງເນາະ ພໍມັນຂຶ້ນແບບນີ້ລະ ຢຸດເລີຍເນາະ ໃຫ້ເອົາເລັບມືລັອກໄວ້ ແລ້ວກໍກົດປິດໄວ້ເນາະ ແຕ່ວ່າຂ້ອຍຄາມືຈັບກ້ອງນຳເນາະ ທຳມະດາເຮົາຈະກົດນີ້ ແລ້ວກໍກົດຫັ້ນໃຫ້ແດ່ ນີ້ເຮົາເອົາເລັບມືລັອກໄວ້ເນາະ ດຶງອັນນີ້ຂຶ້ນ ໂອເຄ ນີ້ເຫັນບໍ່? ມັນກໍຈະຂຶ້ນແລ້ວ ເຫັນບໍ່? ຈໍ ແລ້ວເຮົາກໍກົດອັນນັ້ນ ກົດປຸ່ມນັ້ນຍ້ອນຄືນ ໂອເຄ ກົດ ໂອເຄ ເນີ້ຍ ມັນກໍຈະຂຶ້ນລັກສະນະນີ້ ແລ້ວເຮົາເອົາເລັບມືຮີດໄປເລີຍເນາະ ອັນນີ້ກໍຄືຂັ້ນຕອນການເອົາຈໍອອກເນາະ ບໍ່ຕ້ອງໄປດຶງໃຫ້ມັນອອກ ເອົາແຄ່ມັນມີເລັບມືສ່ອງແຄບເຂົ້າ ແລ້ວກະເລັບມືຮີດໆໆໄປເນາະ ໂອເຄ ອັນນີ້ກໍຄືຄລິບດີໆເນາະ ກະລອງຊື້ໄປໃຊ້ເບິ່ງ ຕົວນີ້ແກະງ່າຍເນາະ ແກະໄດ້ທັງຝາຫຼັງຂອງ Android ເນາະ ຕົວນີ້ຄືກັນ ຝາຫຼັງ Android ກໍມາວາງໃສ່ນີ້ ແລ້ວກໍດູດເນາະ ເປັນພວກ Samsung ມັນຈະບໍ່ມັກເຕີກເນາະ ເວລາເຮົາເອົານັ້ນສຽບນີ້ເນາະ ມັນກໍຈະດຶງຂຶ້ນໃຫ້ເຮົາເລີຍເນາະ ຕົວນີ້ຂອງມິສເຕີຢາງເດີ ຂອງ YCS.